ຈົ້າ ສະບາຍດີ. ຢາກຂໍອະນຸຍາດຖາມເລື່ອງບັນຫາສຸຂະພາບຂອງຄອບຄົວເຈົ້າຜ່ານມາເນາະ ເພິ່ນເປັນຫຍັງ? ເຈົ້າ ເປັນປະດອງ ຈັກເປັນຫຍັງ ແຕ່ລົງນ້ຳມັນຄັນ ຄັນເນາະ ລຸກແບບເລືອດລຸກ ມັນແດງໝົດກະຕົນກະໂຕນະ ແຕ່ວ່າຄັນ ເພິ່ນກິນຢາໂຕນີ້ແລ້ວມັນເຊົາເລີຍ ນີ້ນັ້ນ. ເພິ່ນເປັນມາໄດ້ຈັກປີແລ້ວ? 2 ປີແລ້ວ. 2 ປີເນາະ. ຜ່ານມາຫັ້ນເພິ່ນໄດ້ກິນຢາມາຫຍັງແດ່ບໍ່? ໄດ້ກິນຢາຫຼວງຫັ້ນ ຢາອັນນັ້ນ ຢາເບີ 5 ຫັ້ນ ຢາດີປະດົງ ເຂົາວ່າດີປະດົງເບີ 5 ແລ້ວກິນຫຼາຍປີແລ້ວ ຊື້ປະມານ 2-3 ແສນພຸ້ນແລ້ວ. ແຕ່ເວລາກິນນັ້ນມັນກະເຊົາຢູ່. ແລ້ວຈັກໜ້ອຍມັນຂຶ້ນອີກເນາະ. ໝົດຢາໂຕນັ້ນແລ້ວມັນມື້ຄືນນັ້ນນະ. ແຕ່ດຽວນີ້ຫັ້ນມາກິນຢາມະຫັດສະຈັນເນາະ. ມະຫັດສະຈັນນີ້ ຢາໂຕນີ້ບໍ? ເຈົ້າ. ຢາມະຫັດສະຈັນນີ້ເນາະ. ແລ້ວກິນຢູ່ນີ້ຫັ້ນໄດ້ກິນໝົດກ້ອງລະຫວ່ານ? ໝົດແລ້ວ. ດີແລ້ວ. ດີແລ້ວເນາະ. ຖືວ່າເປັນ ມັນແບບຄັນແບບບໍ່ຮູ້ສາເຫດເນາະ. ບໍ່ຮູ້ສາເຫດເລີຍ ຫຼືມີແຕ່ຄັນຊື່ໆ ແບບຄັນລົງນ້ຳສີໜາວໆ ແລ້ວຄັນໂລດ. ຄັນໝົດກະຕົນກະໂຕໂລດ. ຄັນໝົດ ນີ້ຄັນບ່ອນນັ້ນ ນີ້ຄັນບ່ອນນີ້ ນີ້ນັ້ນນະ. ເກົາແລ້ວມັນແຫ້ງຜືດຂຶ້ນໂລດເນາະ. ແຫ້ງຜືດ. ດຽວນີ້ມັນດີແລ້ວ. ດີແລ້ວເນາະ. ຢູ່ດີມີແຮງແລ້ວ. ເອົາ ຂອບມົກຂອບໃຈ. ພວກເຮົາເຮັດຈັ່ງຊີ້ບໍ່ແມ່ນວິຈານ ເຮົາກໍຢາກໃຫ້ຮູ້ແບບວ່າ ຕົວຢ່າງວ່າຄົນທີ່ ແມ່ນ ເປັນພະຍາດແນວດຽວກັນນີ້ເນາະ ໄປ ເຈົ້າ ໃຊ້ຢູກໃຊ້ຢາອັນອື່ນບໍ່ດີ ກໍລອງມາໃຊ້ຢາມະຫັດສະຈັນເບິ່ງເນາະ. ຄື ເຈົ້າ ເມຍຂອງເຈົ້ານີ້ເພິ່ນກໍດີຍ້ອນຢາມະຫັດສະຈັນນີ້ເນາະ. ເຈົ້າ ເຈົ້າ. ເຈົ້າ ຂອບມົກຂອບໃຈ. ເຈົ້າ.